ເບິ່ງກັນທີ່ທາງບໍລິສັດ Happy MPM ໄດ້ຈັດກອງປະຊຸມສຳມະນາໃນຫົວຂໍ້ ຄວາມຮັ່ງມີທີ່ສຸດຄືສຸຂະພາບ Health is the New Wealth ແນໃສ່ເພື່ອປັບປຸງສຸຂະພາບ ແລະ ຄວາມໝັ້ນຄົງທາງດ້ານທຸລະກິດໃຫ້ແກ່ປະຊາຊົນ. ໃນຄ່ຳວັນທີ 22 ເມສານີ້, ທາງ Happy MPM ໄດ້ຈັດເປັນກອງປະຊຸມສຳມະນາພາຍໃຕ້ຫົວຂໍ້ ຄວາມຮັ່ງມີທີ່ສຸດຄືສຸຂະພາບ ຢູ່ທີ່ໂຮງແຮມອາມາລີວຽງຈັນ, ເຊິ່ງເຂົ້າຮ່ວມງານດັ່ງກ່າວແມ່ນມີຜູ້ຊ່ຽວຊານທາງດ້ານການແພດຈາກທາງປະເທດໄທ, CEO, ຜູ້ບໍລິຫານ ແລະ ກໍນັກທຸລະກິດເປັນຈຳນວນຫຼວງຫຼາຍເຂົ້າຮ່ວມດ້ວຍກັນ. ເຊິ່ງໃນນັ້ນທາງບໍລິສັດ Happy MPM ເປັນອົງການໜຶ່ງທີ່ໄດ້ດຳເນີນທຸລະກິດຢ່າງບໍ່ຢຸດຢັ້ງມາເປັນເວລາ 11 ປີແລ້ວ, ດ້ວຍພາລະກິດເພື່ອຍົກລະດັບຄຸນນະພາບຊີວິດ ແລະ ການສ້າງໂອກາດທຸລະກິດໃຫ້ແກ່ປະຊາຊົນ, ດ້ວຍການສົ່ງເສີມສຸຂະພາບທີ່ດີ ແລະ ສ້າງລາຍຮັບທີ່ຍືນຍົງ. ເຊິ່ງວ່າງານໃນຄັ້ງນີ້ກໍຍັງໄດ້ຮັບກຽດຈາກທ່ານ ນົບພະວິທັດ ເພັດໄພວັນ CEO ບໍລິສັດ ເພື່ອແລກປ່ຽນຄວາມຮູ້ໃນການສ້າງທຸລະກິດໃຫຍ່ຢ່າງເປັນລະບົບ, ລວມທັງການວາງແຜນພື້ນຖານແນວຄິດທີ່ຖືກຕ້ອງ ເພື່ອການເຕີບໂຕທີ່ໝັ້ນຄົງ ແລະ ຍືນຍົງໃນໄລຍະຍາວ. ສຸຂະພາບທີ່ດີເປັນຊັບສົມບັດອັນລ້ຳຄ່າ. ການມີສຸຂະພາບດີບໍ່ພຽງແຕ່ຊ່ວຍປັບປຸງຄຸນນະພາບຂອງຊີວິດເທົ່ານັ້ນ, ແຕ່ຍັງເປັນພື້ນຖານທີ່ສຳຄັນສຳລັບຄວາມສຳເລັດຂອງທຸລະກິດ. ພາຍໃນງານ, ຜູ້ເຂົ້າຮ່ວມຍັງໄດ້ຮຽນຮູ້ເຖິງວິທີການດູແລສຸຂະພາບຂອງເຂົາເຈົ້າໄດ້ຢ່າງຖືກຕ້ອງ, ລວມທັງການຄຸ້ມຄອງຄວາມກົດດັນຢ່າງມີປະສິດທິພາບ, ຄຽງຄູ່ກັບການຮັບຄຳແນະນຳຈາກສາດສະດາຈານ ເມດຕາ ສິນບຸດ ຜູ້ຊ່ຽວຊານທາງດ້ານສຸຂະພາບ ກ່ຽວກັບການຄັດເລືອກຜະລິດຕະພັນຄຸນນະພາບຊີວິດທີ່ເໝາະສົມ. ເຊິ່ງວ່າພາຍໃນງານ, ທ່ານຜູ້ຊົມ, ຍັງໄດ້ຍົກໃຫ້ເຫັນໂອກາດການຂະຫຍາຍຕົວທາງທຸລະກິດ ໂດຍການຕະຫຼາດຜະລິດຕະພັນຄຸນນະພາບ ທີ່ຊ່ວຍສະໜັບສະໜູນທັງສຸຂະພາບທີ່ດີ ແລະ ກໍການສ້າງລາຍໄດ້ທີ່ໝັ້ນຄົງ, ໂດຍມີນັກທຸລະກິດທີ່ປະສົບຜົນສຳເລັດຈາກພາກພື້ນຕ່າງໆຂອງ ສປປ ລາວ ເຂົ້າຮ່ວມແລກປ່ຽນປະສົບການຕົວຈິງອີກດ້ວຍ, ທັງເປັນແຮງບັນດານໃຈ ແລະ ຜ່ານທາງເພື່ອສ້າງຊີວິດການເປັນຢູ່ຂອງພີ່ນ້ອງຊາວລາວ. ທາງບໍລິສັດ MPM Happy ຍັງຄົງໃຫ້ຄຳໝັ້ນສັນຍາທີ່ຈະຂະຫຍາຍໂອກາດ ແລະ ກ້າວໄປທາງໜ້າ ເພື່ອສ້າງສຸຂະພາບ ແລະ ຄວາມຮັ່ງມີໃໝ່ໃຫ້ແກ່ປະຊາຊົນໃນທຸກຂົງເຂດຂອງ ສປປ ລາວ ຢ່າງຕໍ່ເນື່ອງ. ເຊິ່ງວ່າປັດຈຸບັນບໍລິສັດແມ່ນມີຫ້ອງການຢູ່ໃນ ສປປ ລາວ ມີທັງໝົດສີ່ສາຂາດ້ວຍກັນ, ທ່ານຜູ້ຊົມ, ນັ້ນກໍຄືສາຂານະຄອນຫຼວງວຽງຈັນ ເປັນແຫ່ງທີໜຶ່ງ, ທີສອງແມ່ນຢູ່ທີ່ສາຂາປາກເຊ, ສາມແມ່ນຢູ່ທີ່ສາຂາຊຽງຂວາງ ແລະ ສາຂາທີສີ່ແມ່ນສາຂາແຂວງສະຫວັນນະເຂດນັ້ນເອງ. ເຊິ່ງວ່າງານດັ່ງກ່າວໃນຄັ້ງນີ້ ທາງລາຍການຂອງພວກເຮົາຍັງມີເປັນສຽງສຳພາດ, ບົດສຳພາດໃຫ້ບັນດາທ່ານນັ້ນຕິດຕາມຮັບຊົມຮັບຟັງນຳກັນຕື່ມອີກດ້ວຍ. ບອກໄດ້ເລີຍວ່າຕະຫຼອດໄລຍະເວລາ 11 ປີໃນລາວ Happy MPM ເຮັດໃຫ້ຕົວລີເອງ ແລ້ວກໍນ້ອງໆທີມງານທຸກຄົນໃນ ສປປ ລາວ ມີຊີວິດທີ່ດີຂຶ້ນ. ຢ່າງເຊັ່ນນ້ອງໆທີ່ມາຈາກຊຳເໜືອ, ຫຼວງພະບາງ ກັບຫຼາຍໆແຂວງ ທີ່ບາງຄົນອາດຈະມີການສຶກສາຈົບພຽງແຕ່ ປ.2 ປ.3 ແຕ່ເມື່ອເວລາເຂົ້າມາສູ່ບໍລິສັດ Happy MPM ມີລະບົບທີ່ດີ, ມີການສິດສອນຖ່າຍທອດເລື່ອງຄວາມຮູ້, ຫຼັກໆກໍຄືມີສິນຄ້າທີ່ດີ ທີ່ເປັນສິນຄ້າທີ່ສາມາດຕອບໂຈດໃຫ້ລູກຄ້າທຸກຄົນ ແລ້ວກໍເຮັດໃຫ້ນ້ອງໆທຸກຄົນກໍມີຄວາມເຊື່ອໝັ້ນຕໍ່ກັບບໍລິສັດ Happy MPM ມີຄວາມເຊື່ອໝັ້ນຕໍ່ສິນຄ້າຂອງບໍລິສັດ Happy MPM. ບອກໄດ້ເລີຍວ່າຖ້າຄົນໃດທີ່ກຳລັງສຶກສາ, ກຳລັງຄົ້ນຫາ ຫຼື ກຳລັງໃຝ່ຝັນໃຝ່ຫາບໍລິສັດທີ່ດີໆ, ມີຄວາມໝັ້ນຄົງ ແລ້ວເຮັດໃຫ້ຊີວິດຂອງທ່ານດີຂຶ້ນ, ເປີດໃຈມາສຶກສາ Happy MPM ລີເຊື່ອວ່າມີຫຼາຍຢ່າງທີ່ດີໆ ທີ່ທ່ານຍັງບໍ່ຮູ້. ດຽວພວກເຮົາມາຮັບຟັງອີກທ່ານໜຶ່ງ. ເອົາ Happy MPM 11 ປີຜ່ານມາຢູ່ທີ່ປະເທດລາວນີ້ ຂໍຄຳວ່າ Happy MPM ມີຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ນ້ອງໆຫຼາຍຄົນ, ຄົນທີ່ບໍ່ມີການສຶກສາ ແລະ ຄົນທີ່ມີການສຶກສາ ເຂົ້າມາເຮັດວຽກຢູ່ໃນບໍລິສັດ Happy MPM 1 ເຖິງ 2-3 ປີ ເຂົາສາມາດມີຄົນທີ່ບໍ່ເຄີຍມີເງິນກໍສາມາດມີເງິນເກັບໄດ້, ສາມາດຊື້ລົດ, ສາມາດຊື້ດິນ, ສາມາດຊື້ດິນໄຮ່ດິນສວນຫຼາຍຢ່າງ ແລ້ວກໍສາມາດໄປທ່ອງທ່ຽວທົ່ວໂລກ ໄປກັບ Happy MPM. ແລະ Happy MPM ເຂົ້າມາໃນ ສປປ ລາວນີ້ Happy ມີສິນຄ້າຫຼາຍຢ່າງ ທີ່ດີ ສາມາດຊ່ວຍຄົນທີ່ເປັນພະຍາດ MCDS ຫຼາຍຄົນຫາຍດີໄດ້. ແລ້ວກໍ Happy MPM ນີ້ເຮັດໃຫ້ນ້ອງໆຫຼາຍຄົນທີ່ ສະເພາະຄືນ້ອງທີ່ບໍ່ມີວຽກເຮັດງານທຳ ແລ້ວນ້ອງຢູ່ຊົນນະບົດ ເຂົາສາມາດມີວຽກເຮັດ ຢູ່ Happy MPM ສາມາດຕອບໂຈດເລື່ອງການຊ່ວຍເຫຼືອພໍ່ແມ່ ການຊ່ວຍເຫຼືອຕົນເອງໄດ້ດີຂຶ້ນ ແລ້ວກໍມີເງິນເກັບຫຼາຍຂຶ້ນ. ນີ້ຄືຈຸດດີຂອງ Happy MPM ແລະ Happy MPM ມີລະບົບແຜນການຕະຫຼາດດີ ຄືຄົນທີ່ມາເປັນນັກທຸລະກິດ Happy MPM ນີ້ ເມື່ອມາຕີການຕະຫຼາດ, ມາສ້າງທີມ, ມາສ້າງອົງກອນ, ແຕ່ນອກຈາກບຸກຄົນນັ້ນບໍ່ຢຸດການເຮັດວຽກ, ບຸກຄົນນັ້ນຢຸດການເຮັດວຽກແລ້ວ, ແຕ່ລາຍໄດ້ຈະເຂົ້າທຸກໆວັນພຸດບໍ່ຢຸດ. ອັນນີ້ຄືຈຸດທີ່ດີເລີດຂອງບໍລິສັດ Happy MPM. ຖ້າບຸກຄົນໃດບໍ່ມີວຽກເຮັດ ຫຼືວ່າບໍ່ມີສຸດຄວາມສາມາດ ບໍ່ມີວຽກເຮັດຢູ່ທາງໃດ ເຂົ້າ Happy MPM ສາມາດຊ່ວຍທຸກຄົນໄດ້ເນາະ. ດຽວພວກເຮົາມາສົນທະນາເລື່ອງການທ່ອງທ່ຽວໜ້ອຍໜຶ່ງ. ຕະຫຼອດໄລຍະເວລາ 11 ປີໃນລາວ ຊຶ່ງພວກເຮົາທັງສອງຄົນ ແລ້ວກໍມີຫຼາຍໆຄົນ ຢ່າງເຊັ່ນຈາກເດັກນ້ອຍບ້ານນອກຄົນໜຶ່ງເຂົ້າສູ່ Happy MPM ກໍໄດ້ມີໂອກາດໄດ້ນັ່ງເຄື່ອງບິນ Emirates ຄືເຄື່ອງບິນໃຫຍ່ອັນດັບຕົ້ນໆຂອງໂລກ ບິນໄປທ່ຽວ ຢ່າງເຊັ່ນປະເທດຣັດເຊຍ ແລ້ວກໍໄດ້ໄປທ່ອງທ່ຽວສະວິດເຊີແລນ ອິດຕາລີ ແມ່ນບໍ່? ແມ່ນ. ໄດ້ໄປທ່ຽວກັບ Happy MPM ປະເທດອິດຕາລີ ຣັດເຊຍ ສະວິດເຊີແລນ ແລ້ວກໍປະເທດຝຣັ່ງ ແລ້ວກໍໄປທ່ຽວປະເທດຫວຽດນາມ ເກົາຫຼີ ຫຼາຍປະເທດເລີຍ ປະເທດຈີນ ສິງກະໂປ ມາເລເຊຍ ຫຼາຍປະເທດ ໂອເຄ ຈົນຈຳບໍ່ໄຫວເນາະ. ນີ້ຄືຈຸດດີຂອງ Happy MPM ເນາະ. ເຮົາເປັນຕະກຸນແລກທີ່ໃນຄອບຄົວພີ່ນ້ອງຂອງເຮົາ ເປັນຕະກຸນແລກທີ່ໄດ້ຂີ່ເຄື່ອງບິນດີທີ່ສຸດຂອງໂລກ ແລ້ວກໍໄປທ່ຽວສະຖານທີ່ທຸກໆປະເທດຂອງໂລກ ຄືເຮົາເປັນຕະກຸນແລກ. ອັນນີ້ຄືມີຄວາມພາກພູມໃຈທີ່ສຸດກັບວຽກຂອງ Happy MPM ເນາະ. ສະບາຍດີ. ສິ່ງທີ່ພວກເຮົາພາກພູມໃຈທີ່ສຸດເນາະ ບໍ່ພຽງແຄ່ຍອດຂາຍເນາະ ເປັນສິ່ງທີ່ເຮັດໃຫ້ພີ່ນ້ອງຊາວລາວເຮົາມີວຽກເຮັດງານທຳ ແລ້ວກະສ້າງລາຍໄດ້ມະຫາສານເນາະ ເຮັດໃຫ້ສາມາດລ້ຽງຄອບຄົວຕົວເອງໄດ້ ແລະ ສຳຄັນກໍຄືເຮັດໃຫ້ຈາກຄົນທຳມະດາກາຍເປັນແມ່ທີມທີ່ສ້າງລາຍໄດ້ມະຫາສານ ແລະ ເຮັດໃຫ້ຄົນອື່ນເປັນແຮງບັນດານໃຈໃຫ້ ຜັກດັນໃຫ້ຕົວເອງເນາະ ສາມາດເຂົ້າສູ່ Happy MPM ຂອງເຮົາ ສ້າງລາຍໄດ້ໄດ້ຄືກັນເນາະ. ແລະ ອັນຕໍ່ມາກໍຄືບໍລິສັດ Happy MPM ຂອງເຮົານີ້ມາເພື່ອສ້າງຄວາມໝັ້ນໃຈ ແລະ ຄວາມຢັ້ງຢືນໃຫ້ກັບພີ່ນ້ອງຊາວລາວເຮົາເນາະ. ສຳຄັນຄືປີນີ້ເປັນປີທີ 11 ແລ້ວ ບໍລິສັດ Happy ຂອງເຮົານີ້ຂະຫຍາຍ ຈະມີຢູ່ສີ່ສາຂາຫຼັກ ກໍຄືປັດຈຸບັນກໍຄືສາຂານະຄອນຫຼວງວຽງຈັນ, ອັນທີສອງກໍຄືປາກເຊ, ສາຂາທີສາມ ຊຽງຂວາງ, ສາຂາທີສີ່ ສະຫວັນນະເຂດ ແລະ ຕໍ່ໄປກໍຈະເປັນສາຂາທີຫ້າ ກໍຄືບໍລິຄຳໄຊເນາະ ແລະ ເຮັດໃຫ້ພວກເຮົາໝັ້ນໃຈ ແລະ ກະຢູ່ກັບ Happy MPM. ທີນີ້ຄົນທີ່ຕ້ອງການສ້າງລາຍຮັບ ສ້າງລາຍໄດ້ ຕ້ອງການຢາກປ່ຽນແປງຊີວິດດີຂຶ້ນ ພວກເຮົາແນະນຳໃຫ້ທຸກທ່ານເຂົ້າສູ່ Happy MPM ສາມາດສ້າງຄວາມໝັ້ນໃຈ ແລະ ກະເຮັດໃຫ້ທຸກທ່ານຢັ້ງຢືນຢູ່ກັບ Happy MPM. ຂໍຂອບໃຈ. ເຈົ້າ ທີ່ຜ່ານໄປນັ້ນເນາະທ່ານຜູ້ຊົມ ກໍຄືເປັນການສຳມະນາຂອງທາງບໍລິສັດ Happy MPM ນັ້ນເອງ.